ອົງການພຸດທະສາສະໜາສຳພັນລາວເມືອງໄຊທານີ ຮ່ວມກັບອົງການປົກຄອງເມືອງໄຊທານີ ພ້ອມດ້ວຍເຈົ້າສັດທາ ພ້ອມກັນຕັ້ງກອງກະຖິນສາມັກຄີ ເພື່ອສົມທົບທຶນສ້າງຫ້ອງການອົງການພຸດທະສາສະໜາສຳພັນເມືອງ ແລະ ໂຮງຮຽນປະຖົມບ້ານໜອງພະຍາ. ອົງການພຸດທະສາສະໜາສຳພັນລາວເມືອງໄຊທານີ ຮ່ວມກັບອົງການປົກຄອງເມືອງໄຊທານີ ມີທ່ານນາງ ຄຳພໍດີ ທອງວັນທາ ພ້ອມດ້ວຍຄອບຄົວ ເຈົ້າສັດທາກອງກະຖິນ ແລະ ທ່ານ ອຸດອນ ພານຄຳ ພ້ອມດ້ວຍຄອບຄົວ ເປັນເຈົ້າສັດທາພະໄຕປິດົກ ຮ່ວມກັນຕັ້ງກອງມະຫາກະຖິນສາມັກຄີຂຶ້ນໃນວັນທີ 25 ຫາ 26 ຕຸລາ 2025. ພາຍໃນມີພະອາຈານ ຄຳສຸກ ທອງຈຳປາ ທີ່ປຶກສາອົງການພຸດທະສາສະໜາສຳພັນລາວເມືອງໄຊທານີ, ພະອາຈານປະລິນຍາເອກ ມະຫາໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊທານີ ພ້ອມດ້ວຍຄະນະສົງພາຍນອກ ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງ, ທ່ານ ສິນລະປະກອນ ພົມມະໄຊສີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ, ມີກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ ພ້ອມດ້ວຍເຈົ້າສັດທາອົງການປົກຄອງບ້ານໜອງພະຍາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ການຕັ້ງກອງກະຖິນສາມັກຄີໃນຄັ້ງນີ້ແມ່ນໄດ້ເລີ່ມໃນວັນທີ 25 ຕຸລາ 2025 ກົງກັບມື້ຂຶ້ນ 4 ຄ່ຳ ເດືອນ 12 ລາວ, ເປັນມື້ຕັ້ງກອງກະຖິນສາມັກຄີທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນວິຫານ ແລະ ເວລາ 17 ໂມງ ມີພິທີສູດປະລິດຕະມົງຄຸນ. ຕົກມາຮອດວັນທີ 26 ຕຸລາຕອນເຊົ້າ ກໍໄດ້ມີພິທີຕັກບາດພະສົງ 60 ອົງ. ຈາກນັ້ນ ພະເຖລະນຸເຖລາ ພ້ອມດ້ວຍການນຳເມືອງ ແລະ ເຈົ້າສັດທາທັງຫຼາຍ ກໍໄດ້ພ້ອມກັນແຫ່ຜ້າກະຖິນສາມັກຄີອ້ອມຮອບວັດ ກ່ອນກ້າວເຂົ້າສູ່ພິທີຖວາຍຜ້າກະຖິນສາມັກຄີ. ການຕັ້ງກອງກະຖິນສາມັກຄີເທື່ອນີ້ ກໍເພື່ອຮ່ວມສືບສານປະເພນີອັນດີງາມຕາມຄຳສອນຂອງພະພຸດທະເຈົ້າ, ພ້ອມທັງສົມທົບທຶນສ້າງຫ້ອງການອົງການພຸດທະສາສະໜາສຳພັນລາວເມືອງ ທີ່ຍັງບໍ່ທັນສຳເລັດ ແລະ ທຶນສົມທົບຊ່ວຍເຫຼືອສ້າງໂຮງຮຽນປະຖົມບ້ານໜອງພະຍາ.